ສະບາຍດີທຸກຄົນເນາະ ສະບາຍດີຕອນເຊົ້າເນາະ. ດຽວເຮົາມາເຂົ້າຕະຫຼາດຮອບເຊົ້ານຳກັນເນາະ. ເຊິ່ງໃນຮອບເຊົ້ານີ້ເນາະ ຂ້ອຍຈະເທຣດຕາມເທຣດເດີລັກກີ້ເນາະ ເພິ່ນໄດ້ເປີດຫ້ອງແຊຄວາມຮູ້ເນາະ ແລ້ວກະເທຣດຕົວຈິງໃຫ້ເບິ່ງເນາະ. ດຽວເຮົາຈະເຂົ້າໄປເບິ່ງນຳກັນເນາະວ່າເພິ່ນຈະເທຣດແບບໃດ ອອກອໍເດີແບບໃດເນາະ ແລ້ວເຮົາຈະອອກອໍເດີຕາມເພິ່ນ ລອງເບິ່ງເນາະວ່າເຮົາຈະສາມາດສ້າງກຳໄລໄດ້ຫຼືບໍ່ ໄປເບິ່ງນຳກັນເລີຍ. ໂອເຄ ໂອເຄ ດຽວເຮົາຈະໃຊ້ຈີເມວສຳຮອງເຂົ້າໄປເນາະ ເພື່ອບໍ່ໃຫ້ເພິ່ນຮູ້ເນາະ. ໂອເຄ ໃຜທີ່ເຂົ້າມາເນາະ ຢ່າລືມເຂົ້າມາທີ່ແພລດຟອມ BNB ເດີ ສຳລັບໃຜທີ່ວ່າຢາກສຶກສາເນາະ. ແຕ່ວ່າໃນຊ່ວງນີ້ ໂອເຄ ແນະນຳໃຫ້ເບິ່ງໄປກ່ອນນະ ຫຼືວ່າ ເຮົາຈະເທຣດໃນກຣາຟຂອງ BNB ເນາະ. ມາ ດຽວເຮົາຈະເຂົ້າໄປກຣາຟ BNB ເລີຍເນາະ. ກຣາຟຂອງ BNB ໂອເຄ ມາ ຈັດໄປທີ່ອໍເດີຊື້ເນາະ. ເພິ່ນໜ້າຈະອອກອໍເດີໄປ ອໍເດີສອງອໍເດີແລ້ວເນາະ ແຕ່ວ່າເຮົາເຂົ້າອໍເດີແລກບໍ່ທັນເນາະ. ມາ ໄມ້ແລກຂອງເຮົາ ເຮົາຈັດໄປທີ່ອໍເດີຊື້ເນາະ ຊື້ຕາມເທຣດເດີລັກກີ້ ເບິ່ງເນາະວ່າເຮົາຈະສາມາດສ້າງກຳໄລໄດ້ຫຼືບໍ່ເນາະ. ເປົ້າໝາຍກຳໄລເຮົາເອົາຢູ່ 10% ພໍເນາະ ງົບເຮົາຢູ່ທີ່ 500 ຈະເອົາກຳໄລຢູ່ 50 ຫຼຽນພໍ ຮອດເປົ້າແລ້ວເຮົາກໍຈະຢຸດເນາະ. ມາ ອໍເດີແລກ ອໍເດີແລກແຮກໝານ ໂອເຄ ສວຍ ສຸດຍອດ ສຸດຍອດ ສວຍງາມ. ອໍເດີແລກເຮົາວິນໄປເນາະ ກໍຖືວ່າມື້ນີ້ເປັນອໍເດີແລກຂອງມື້ນີ້ເລີຍແຫຼະເນາະ ຍັງບໍ່ທັນໄດ້ເຂົ້າເທຣດເລີຍມື້ນີ້ເນາະ. ເຫັນບໍ່ ວິນເຣດຍັງ 100% ຢູ່ເນາະ ອອກອໍເດີແລກຂອງວັນ. ມາ ອໍເດີທີສອງ ປຶບ ມາ ອໍເດີທີສອງ ໂອ້ ເພິ່ນອອກໄປ ອໍເດີເມື່ອກີ້ເປັນອໍເດີທີສອງ ກໍຖືວ່າວິນມາສອງອໍເດີຕິດລະ. ມາ ຈັດຊື້ຂຶ້ນໄປອີກໜຶ່ງຮອບເນາະ. ມາ ດຽວເຮົາມາເບິ່ງກັນ ອໍເດີທີສອງຂອງເຮົາ. ຖ້າເຮົາວິນສາມອໍເດີຕິດ ເຮົາກໍຈະຢຸດແລ້ວເນາະ ກໍຖືວ່າເຮົາຮອດເປົ້າລະ. ມາ ມາເບິ່ງກັນ ອໍເດີທີສອງຂອງເຮົາເນາະ ເປັນອໍເດີທີສາມຂອງເທຣດເດີລັກກີ້ທີ່ອອກໄປເນາະ. ມາລຸ້ນນຳກັນ. ຂຶ້ນໄປກ່ອນລູກ ຂຶ້ນໄປກ່ອນ ຂຶ້ນໄປ ອີກໜ້ອຍໜຶ່ງ ສວຍ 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 ສາມ ສອງ ໜຶ່ງ ໂອ້ ສຸດຍອດຫຼາຍ ສຸດຍອດຫຼາຍເນາະ. ເຮົາຈັດໄປສອງອໍເດີ ວິນສອງອໍເດີ. ຖ້າວ່າອໍເດີນີ້ວິນ ກໍຖືວ່າເຮົາຈະຮອດເປົ້າເລີຍເນາະ ຫຼືວ່າເຮົາມາແຈມນຳສາມອໍເດີເນາະ. ຖ້າວ່າບໍ່ວິນ ເຮົາກໍຈະຄູນເງິນຂຶ້ນໄປເນາະ. ມາລຸ້ນກັນ ອໍເດີນີ້ ອໍເດີນີ້ເພິ່ນຜ່ານກ່ອນ ເຮົາກໍຈະບໍ່ອອກເນາະ. ນີ້ເຮົາອອກໄປສອງອໍເດີ ເຮົາໄປເບິ່ງ ຕອນນີ້ເພິ່ນກໍມີກຳໄລມາ ໜ້າຈະ 30 ປາຍຫຼຽນແລ້ວເນາະ ເພາະວ່າໜ້າຈະເອົາງົບອອກມາປະມານ 200 ເນາະ ກຳໄລມາ 30 ປາຍລະ. ມາ ເຮົາກຳໄລມາ 40 ປາຍເນາະ ເຮົາກຳໄລມາ 40 ປາຍ. ໂອ້ ຂຶ້ນຕອນທ້າຍ ໂອ້ ຄັນຊື້ຂຶ້ນໄປອີກກໍງາມເລີຍເນາະ ແຕ່ວ່າເພິ່ນຂໍຂ້າມອໍເດີນີ້ເນາະ ກໍຖືວ່າເຮົາບໍ່ໄດ້ອອກໄປ. ໂອ້ ຂຶ້ນໂຄດຍາວ ກຽບອໍເດີນີ້ເນາະ. ເພິ່ນກຳໄລຢູ່ທີ່ 36 ແລ້ວເນາະ ເຮົາກຳໄລມາຢູ່ທີ່ 41.88 ເນາະ. ຂາຍ ໄມ້ນີ້ເພິ່ນຂາຍລົງມາເນາະ ເພາະວ່າມີການປະຕິເສດ ມີແຮງຂາຍຜັກດັນລາຄາຄ່ອນຂ້າງຮຸນແຮງເນາະ. ມາ ດຽວມາລຸ້ນນຳກັນເນາະວ່າອໍເດີນີ້ຈະສາມາດລົງມາປິດຂາຍໄດ້ບໍ່. ໂອ້ ຂຶ້ນໄປຊ້ຳເນາະ ຂຶ້ນໄປໂຄດຍາວເລີຍ. ໂອ້ ຂຶ້ນໂຄດຍາວ. ໂອເຄ ຖືວ່າໄມ້ນີ້ເຮົາພາດໄປເນາະ. ເມື່ອພາດແລ້ວ ໄມ້ນີ້ເຮົາຈະຄູນເງິນເນາະ ຄູນເງິນມາເປັນ 33 ເນາະ. ໂອເຄ ມາ ອັນນີ້ຈະເປັນໄມ້ຄູນເງິນຂອງເຮົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ປິດຂຽວມາຫົກອໍເດີຕິດແລ້ວເນາະ. ໄມ້ນີ້ເພິ່ນຊື້ຂຶ້ນໄປອີກບາດໜຶ່ງເນາະ ເຮົາກໍຈັດໄປທີ່ອໍເດີຊື້ເນາະ ຫຼືວ່າອໍເດີບາຍ. ມາລຸ້ນນຳກັນອໍເດີນີ້ ຕອນນີ້ຂຶ້ນມາຄ່ອນຂ້າງງາມເຕີບເນາະ ຂຶ້ນມາສູງເຕີບ. ມາເບິ່ງນຳກັນ ໄດ້ບໍ່ ໄດ້ບໍ່? ໂອ້ ຂຶ້ນງາມແຮງ ໄມ້ນີ້ຂຶ້ນງາມແຮງ ຂຶ້ນແບບເຕັມໆເລີຍ. ເຫຼືອເວລາອີກ ສີ່ ສາມ ໂອ້ ກິນເຕັມໄມ້ນີ້ນະ ງາມສຸດເລີຍ. ສຸດຍອດຫຼາຍ ສຸດຍອດຫຼາຍ. ຕອນນີ້ກຳໄລຂອງຂ້ອຍຮອດເປົ້າແລ້ວເນາະ ຮອດເປົ້າແລ້ວຢູ່ທີ່ 51 ຫຼຽນເນາະ 51 ຈຸດປາຍ. ຫຼືວ່າຂ້ອຍຈະຢຸດເນາະ ອອກອໍເດີຕາມເທຣດເດີລັກກີ້ໄປຢູ່ທີ່ສີ່ອໍເດີເນາະ ສີ່ອໍເດີ ພາດພຽງອໍເດີດຽວເທົ່ານັ້ນເນາະ. ເຮົາວິນໄປສາມອໍເດີ ຖືວ່າ ໂອ້ ສຸດຍອດຫຼາຍເນາະ ສຸດຍອດຫຼາຍ. ຫຼືວ່າເຮົາສາມາດສ້າງກຳໄລໄດ້ເນາະ ເທຣດຕາມເທຣດເດີລັກກີ້ເນາະ. ເຮົາຈະຢຸດແລ້ວເນາະ ເພາະວ່າກຳໄລເຮົາຮອດເປົ້າແລ້ວເນາະ. ດຽວເຮົາຈະມາເບິ່ງເພິ່ນເນາະ ວ່າເພິ່ນຈະສາມາດສ້າງກຳໄລໄດ້ຮອດໃສເນາະ. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ຂຶ້ນງາມແຮງອໍເດີນີ້. ໄດ້ບໍ່ ໄດ້ບໍ່? ລົງມາຊ້ຳເນາະ. ຖືວ່າເພິ່ນຈະຢຸດກ່ອນເນາະ ເພາະວ່າເພິ່ນກຳໄລມາ 30 ແລ້ວເນາະ ໜ້າຈະຕາມເປົ້າທີ່ເພິ່ນຕັ້ງໄວ້ເນາະ. ຖືວ່າເຮົາກະໄດ້ກຳໄລຕາມເປົ້າທີ່ເຮົາຕັ້ງໄວ້ແລ້ວ ກະຖືວ່າເຮົາຈະຢຸດຄືກັນເນາະ. ຖືວ່າສຸດຍອດຫຼາຍເນາະ ເທຣດຕາມເທຣດເດີລັກກີ້ເນາະ. ເຂົ້າມາແຈມເນາະ ເຮົາເອົາຈີເມວສຳຮອງເຂົ້າມາແຈມເນາະ ເພິ່ນອາດຈະບໍ່ຮູ້ວ່າເຮົາເຂົ້າມາເທຣດນຳເນາະ. ໂອເຄ ເອົາໄວ້ເຈີກັນຄລິບຕໍ່ໄປເດີທຸກຄົນເດີ. ສຳລັບຄລິບນີ້ ບາຍບາຍ.